ອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງຫົວພັນຊຸດທີ 1 ໄດ້ໄຂຂຶ້ນຢ່າງເປັນທາງການ ໂດຍການເປັນປະທານຂອງທ່ານ ຄຳວອນ ບຸນທະວົງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງຫົວພັນ ແລະ ເປັນກຽດເຂົ້າຮ່ວມຂອງທ່ານ ບັນໄຊ ແພງສຸມາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫົວພັນ, ມີບັນດາທ່ານຄະນະປະຈຳພັກແຂວງ, ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ, ສະມາຊິກສະພາປະຊາຊົນແຂວງ, ອະດີດສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແຂວງຫົວພັນ, ມີຜູ້ຕາງໜ້າອົງການຈັດຕັ້ງພາກລັດ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ ພ້ອມດ້ວຍແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມນຳ. ວາລະກອງປະຊຸມ, ທ່ານ ຄຳວອນ ບຸນທະວົງ ປະທານສະພາປະຊາຊົນແຂວງຫົວພັນ ໄດ້ມີຄຳເຫັນກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງກອງປະຊຸມຄັ້ງນີ້ຈະໄດ້ຮັບຟັງບົດລາຍງານຂອງທ່ານເຈົ້າແຂວງກ່ຽວກັບການຈັດຕັ້ງປະຕິບັດວຽກງານທີ່ພົ້ນເດັ່ນໃນປີ 2019 ແລະ ທິດທາງແຜນການວຽກງານຈຸດສຸມປີ 2020 ຂອງແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2019 ແລະ ທິດທາງແຜນການປີ 2020 ຂອງອົງການປົກຄອງແຂວງ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງປີ 2019 ແລະ ທິດທາງແຜນການປີ 2020 ຂອງອົງການປົກຄອງແຂວງ, ຮັບຟັງການລາຍງານກ່ຽວກັບການຄຸ້ມຄອງຄົນຕ່າງປະເທດຢູ່ແຂວງຫົວພັນ, ຮັບຟັງການລາຍງານກ່ຽວກັບການຄຸ້ມຄອງຫົວໜ່ວຍທຸລະກິດຂອງຄົນຕ່າງປະເທດຢູ່ແຂວງຫົວພັນ ແລະ ການປັບສະຖານະພາບຫົວໜ່ວຍທຸລະກິດຂອງຄົນຕ່າງປະເທດຢູ່ແຂວງຫົວພັນ, ຮັບຮອງການລາຍງານກ່ຽວກັບການຄຸ້ມຄອງແຮງງານຕ່າງປະເທດຢູ່ແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາການສະເໜີຂອງທ່ານເຈົ້າແຂວງ ກ່ຽວກັບການແຕ່ງຕັ້ງຫົວໜ້າພະແນກການຂອງແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາບົດສະຫຼຸບການເຄື່ອນໄຫວວຽກງານປີ 2019 ແລະ ທິດທາງແຜນການເຄື່ອນໄຫວປີ 2020 ແລະ ບົດລາຍງານຜົນການກວດສອບສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງປີ 2018 ອົງການກວດສອບແຫ່ງລັດປະຈຳພາກເໜືອ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບຜົນການຕິດຕາມກວດກາ ຕາມຜົນຂອງການກວດສອບບົດສະຫຼຸບຂາດຕົວ ການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຂອງແຂວງປີ 2018 ແລະ ການຕິດຕາມກວດກາປັບສະຖານະພາບຂອງນັກທຸລະກິດຕ່າງປະເທດທີ່ດຳເນີນທຸລະກິດຢູ່ແຂວງຫົວພັນປີ 2019 ຂອງອົງການກວດກາລັດແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາບົດລາຍງານກ່ຽວກັບການເຄື່ອນໄຫວວຽກງານປີ 2019 ແລະ ທິດທາງແຜນການປີ 2020 ຂອງອົງການໄອຍະການປະຊາຊົນແຂວງຫົວພັນ, ພິຈາລະນາຮັບຮອງເອົາບົດລາຍງານການເຄື່ອນໄຫວຈັດຕັ້ງປະຕິບັດວຽກງານປີ 2019 ແລະ ທິດທາງແຜນການປີ 2020 ຂອງສະພາປະຊາຊົນແຂວງຫົວພັນ, ພິຈາລະນາ ແລະ ຮັບຮອງເອົາການຈັດຕັ້ງປະເມີນການປະຕິບັດໜ້າທີ່ຂອງບຸກຄະລາກອນດຳລົງຕຳແໜ່ງທີ່ສະພາປະຊາຊົນແຂວງຫົວພັນ, ເລືອກຕັ້ງ ແລະ ຮັບຮອງເອົາການແຕ່ງຕັ້ງ ແລະ ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດແຂວງ ຕໍ່ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງຫົວພັນຊຸດທີ 1. ກອງປະຊຸມສະໄໝສາມັນເທື່ອທີ 8 ຂອງສະພາປະຊາຊົນແຂວງຫົວພັນຊຸດທີ 1 ຄັ້ງນີ້ ຈະໄດ້ດຳເນີນໄປເປັນເວລາ 4 ວັນ